ຄ້າຍໆ ຕອນ ເຄີຍກິນ ຕອນມາທຳອິດນີ້ ເຮົາມາຊວນພໍ່ສີເຮັດການຕະຫຼາດປຸ໋ຍເກົ່າກະເສດອານຸ ທຳອິດນະ. ບາດນີ້ພໍ່ລາວວ່າ ໂອ້ຍ ຄັນມັນດີ ລາວວ່າ ບໍ່ວ່າລື່ນໝູ່ດອກ ລາວວ່າ ໄດ້ສ່ຳໝູ່ນີ້ກໍໄປໄດ້ແລ້ວ ເພາະວ່າປຸ໋ຍອື່ນມັນກໍແພງເນາະ. ເຂົາກໍຊື້ປຸ໋ຍຢູ່ແລ້ວວ່າຊັ້ນຊະ ແຕ່ຄັນ ແມ່ນ ແຕ່ຄັນມັນໄດ້ສ່ຳໝູ່ກໍຍັງດີ ແລກໆຫັ້ນນະ. ນີ້ກໍເລີຍມາ ໂອເຄ ເອົາລອງເອົານາພໍ່ເບິ່ງ ເຮັດນາເບິ່ງຫັ້ນນະ. ນີ້ຄືຈຸດກຳເນີດນະພໍ່ເນາະ. ກໍເລີຍເອົາປ້າຍ ເອົາປຸ໋ຍເມັດມາກະສອບໜຶ່ງ ແລ້ວກໍປຸ໋ຍນ້ຳມາສອງຂວດເນາະ ຝາແດງກັບຝາຂຽວເນາະ. ຫຼັງຈາກນັ້ນກໍມາໃຫ້ຂໍ້ມູນລາວຕ່າງໆ ແລ້ວກໍເລີ່ມລົງໃຊ້ມາ ເຮົາກໍເກັບຂໍ້ມູນເພີ່ມຂຶ້ນ ເພີ່ມຂຶ້ນ. ຫ້ວຍ ມັນກໍປ່ຽນເນາະພໍ່ເນາະ. ຕ່າງເນາະ. ເຮົາກໍຍອມຮັບ ມັນ ເຮົາມາທຽບໃສ່ຫັ້ນນະ ທຽບກັບປຸ໋ຍອື່ນນີ້ແມ່ນຕ່າງເລີຍແມ່ນບໍ່? ຕ່າງກັນ. ແລ້ວກໍໃສ່ໜ້ອຍ ຄັນຊິວ່າແລ້ວເນາະ. ແມ່ນ. ປຸ໋ຍເຮົາໃສ່ໜ້ອຍກວ່າເຂົາແລ້ວວ່າຊັ້ນພໍ່. ບັດນີ້ຜົນມັນ ຄັນຕາມອາຍຸຊ່ວງ ກໍຖືວ່າປະສົບຄວາມສຳເລັດເນາະ. ແມ່ນແຫຼະ. ຊ່ວງມັນແຕກກໍແຕກ ບໍ່ເຫຼືອງແມ່ນບໍ່ພໍ່? ບໍ່ເຫຼືອງແມ່ນບໍ່? ບໍ່ມີເຫຼືອງແມ່ນບໍ່? ບໍ່ ສ່ຳນັ້ນເລີຍ. ແປວ່າມັນຂຽວ ມັນຂຽວເລີຍ. ຂຽວໄປເລີຍ. ປຸ໋ຍເກົ່າກະເສດນາໂນນີ້ ລົງເຂົ້ານີ້ຄືຂຽວຕັ້ງແຕ່ຕອນເລີ່ມຕົ້ນຈົນຮອດດຽວນີ້ຍັງຂຽວຢູ່. ຍັງຢູ່ສະເໝີ. ບັດກໍນີ້ ຄວາມປະທັບໃຈຂອງກໍນີ້ແຕກຫຼາຍກວ່າໝູ່ແມ່ນບໍ່? ແມ່ນ. ເຮົາເບິ່ງກໍແຕກຫຼາຍ ແຕກຫຼາຍເນາະພໍ່ເນາະ. ລູກໄປນັບມື້ນັ້ນຫັ້ນ ແມ່ນທຳມະດານີ້ 34 ຕົ້ນໃດ໋ ມັນມີ 50 ຕົ້ນກໍມີ. ໂອ້ ຫຼາຍ. ຄັນ 50 ຕົ້ນກໍໝາຍຄວາມວ່າມັນ 50 ຮວງເນາະ. ຮວງໜຶ່ງຖ້າມັນໄດ້ນ້ຳໜັກ ໄດ້ຄວາມ ໂອ້ຍເນາະ. ກໍໃຊ້ໄດ້. ອັນນີ້ຈຶ່ງວ່າ ຕອນນີ້ຄັນຊິເວົ້າແລ້ວ ປຸ໋ຍເກົ່າເສໂນຖືວ່າປະທັບໃຈແລ້ວ. ຄັນຊິວ່າໃນຫົວພໍ່ສີ ໃນນາມຂອງເຈົ້າຂອງນາຕອນນີ້ ກໍຄືມັນກໍເຕັມແລ້ວ ວ່າເລື່ອງຊິເວົ້ານະ ເຕັມໝົດ. ໃສ່ຈັ່ງໃດຈັ່ງໃດກໍອະທິບາຍໄດ້ແລ້ວເນາະພໍ່ເນາະ. ເວົ້າບໍ່ໄດ້ແລ້ວ. ສະນັ້ນ ອີກ 10 ກວ່າມື້ນີ້ ລູກຊິເອົາເອກະສານມາໃຫ້ພໍ່ໄປຍື່ນບ້ານ ແຕ່ລະບ້ານ 10 ບ້ານນີ້ ພໍ່ກໍມີເລື່ອງເລົ່າລະ ວ່າພໍ່ໃຊ້ເອງຈັ່ງໃດ. ທີ່ຈິງວິດີໂອ ພໍ່ບໍ່ທັນເຫັນວິດີໂອເຈົ້າຂອງຫຼາຍໃດ໋. ລູກເກັບວິດີໂອໄປ ແຕ່ຖ້າໄປເບິ່ງຕອນລົງວຽກເດີ ຊິເຫັນເຈົ້າຂອງ. ສົ່ງມາໃຫ້ໂທລະສັບກໍໄດ້ ໄປເປີດໃຫ້ເຂົາເບິ່ງ. ເອີຍ ເຂົາເປີດໃຫ້ຈໍໃຫຍ່ເລີຍ ເຫັນພໍ່ສີຢືນເວົ້າເລີຍ. ພໍ່ສີນີ້ເປັນດາລາແລ້ວນະ ດາລາແລ້ວ ເບິດເມືອງ ເບິດແຂວງ. ເຂົາຈະເຫັນພໍ່ສີເລີຍວ່າພໍ່ສີໃຊ້ຈັ່ງໃດ. ແລ້ວກະຂອງແປງທົດລອງເຮົາເລີ່ມຕົ້ນ ເຮົາຊິເປີດເມືອງ ເປີດປຸ໋ຍເກົ່າກະເສດເມືອງສາລະວັນ ກະເລີ່ມຈາກພໍ່ເດ້. ເຮົາຄືມື້ນີ້ເຮົາກໍເວົ້າໄດ້ເນາະ ຍັງໄດ້ແຕ່ວ່າ ຖ້າວ່າເຮົາອີກ 14 ມື້ເຮົາມາເບິ່ງພໍ່ ຕອນມັນຖອກເຕັມເບິດ ເຕັມເບິດ ກັບຕອນກ່ຽວ ກັບຕອນອັນນັ້ນ ປັ່ນ ອັນນັ້ນ ກັບອັນນັ້ນ ເອີ້ນວ່າອອກມາແລ້ວມີນ້ຳໜັກ ຕົວແຮງສົມບູນເນາະ. ສົມບູນ. ຕົວນັ້ນສົມບູນ. ຕົວຢ່າງວ່າຄືຢ່າງ 1 ໄຮ່ຕົວນີ້ ເວລາເຮັດແລ້ວຜົນຜະລິດມັນໄດ້ຈັກໂລ ຈັກໂຕນ. ຈັກໂຕນ. ບັດນີ້ເຮົາກໍສົມທຽບກັບໂຕຫັ້ນ ໂຕຜ່ານມາ ໂຕຜ່ານມາ ຈະໄດ້ຂໍ້ມູນທີ່ມັນເປັນຕົວເລກຊັດເຈນ. ເອົາງ່າຍຊະ ຕອນນີ້ນີ້ ຄັນວ່າຊ່ວງມັນແຕກກໍ ມັນກໍຖືວ່າປະທັບໃຈແລ້ວ. ຊ່ວງມັນໃຫຍ່ກໍທັບໃຈ ງາມກໍງາມແລ້ວ ຂຽວກໍຂຽວແລ້ວ ຖືວ່າຄັກແລ້ວວ່າຊັ້ນຊະ. ໃຜກາຍມາກາຍກໍຕ້ອງແນມຫັນຫຼັງເບິ່ງແຫຼະເນາະ ວ່າ ເຮີ້ຍ ປຸ໋ຍອີ່ຫຍັງຄືມາງາມຕ່າງໝູ່. ອັນນີ້ຄືປະທັບໃຈ. ແຕ່ວ່າເປົ້າໝາຍສູງສຸດຂອງປູກເຂົ້າ ຄືເຮົາຕ້ອງເຫັນໝາກເຫັນຜົນ. ແຕ່ວ່າຖ້າໝາກຜົນມັນໄດ້ບັນລຸເປົ້າ ໂອ້ຍ ສະແດງວ່າຂາຍເບິດປີເບິດຊາດ. ແຕ່ວ່າກໍຕາມເຮົາເບິ່ງປຽບທຽບ ເຮົາເຫັນນາຜ່ານມາ ມັນກໍຕ້ອງໄດ້ແມ່ນບໍ່ພໍ່? ໄດ້ແລ້ວ ຄັນແນວນີ້ແລ້ວແມ່ນໄດ້ ໄດ້ແລ້ວເນາະ. ແຕ່ວ່າເຮົາຍັງບໍ່ທັນໄດ້ກັບ ມັນອ້າປາກບໍ່ທັນເຕັມ. ຍັງບໍ່ທັນເຕັມ. ຍັງເປັນຂອງໝູ່ຢູ່. ສະແດງວ່າລໍຄອຍອີກສັກໜ້ອຍໜຶ່ງ ປະມານເດືອນໜຶ່ງເນາະ. ເດືອນໜຶ່ງ. ປະມານເດືອນໜຶ່ງ ຄິດວ່າຄືຊິສົມບູນໝົດທຸກຢ່າງ. ໃຊ້ໄດ້. ສະແດງວ່າໃນຊ່ວງນີ້ເຮົາສາມາດໄປເວົ້າໄດ້ ສະແດງວ່າເຮົາສາມາດລົງເມືອງສາລະວັນ ໃຫ້ເຮັດແບບນີ້ເດີ ໃສ່ຈັ່ງຊີ້ເດີ ໃສ່ຄືພໍ່ສີເດີ ໃສ່ແບບນີ້ເດີ ສະແດງວ່າບໍ່ຜິດຫວັງ. ໄດ້ແຕ່ຮອດຫັ້ນ. ບໍ່ທັນໄດ້ວ່າໄຮ່ໜຶ່ງໄດ້ເທົ່ານີ້ ຍັງບໍ່ທັນໄດ້. ສະແດງວ່າຄັນອີກເດືອນໜຶ່ງນີ້ແມ່ນສົມບູນໝົດເລີຍ. ຕອບໄດ້ໂລດ ວ່າໄຮ່ໜຶ່ງພໍໄດ້ເທົ່ານີ້ ເທົ່ານີ້ ນີ້ ປຽບທຽບຕົວນີ້ ສາມາດທີ່ວ່າໃສ່ເຕັມປາກປານນີ້ ຖ້າມັນໄດ້ ແລ້ວມັນໄດ້ເປົ້າໝາຍ ຫຼືວ່າເກີນເປົ້າໝາຍ ສະແດງວ່າເຮົາສາມາດຂາຍໄດ້ທົ່ວປະເທດ. ອັນນີ້ແຫຼະຂອງຈິງວ່າຊັ້ນ. ປະເທດ ແລະ ບ້ານໃດທີ່ຊົມໃຊ້ກໍ ຂໍແຕ່ເຮັດນາ. ແມ່ນແຫຼະ. ປະເທດໃດກໍໄດ້ໝົດເລີຍ. ຈະເປັນ ສະແດງວ່າຄັນຄືຕອນນີ້ກໍຢ້ຽມຍອດໃນຄວາມຮູ້ສຶກພໍ່ເນາະ. ແມ່ນແຫຼະ. ຄັນວ່າຕາມອາຍຸພືດສ່ຳນີ້ ແລ້ວກໍຖືວ່າຄັກແລ້ວ. ຄັກແລ້ວ. ເຫຼືອແຕ່ວ່າຕອນສຸດໆຂອງມັນ. ແຕ່ຕອນສຸດ. ຖືວ່າປະສົບຄວາມສຳເລັດວ່າຊັ້ນຊະ. ເອົາງ່າຍມາເບິ່ງຍັງຄັກແລ້ວນະ. ໂອເຄເນາະ ຂອບໃຈພໍ່ສີເດີ ເກັບພາບວິດີໂອໃຫ້ເພິ່ນ ດຽວຊິໄປລົງຂໍ້ມູນໃຫ້ຕ່າງໆພ້ອມອີກ. ຄັກຫຼາຍ.